ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີເດີພີ່ນ້ອງ. ຕອນນີ້ເຮົາຢູ່ທີ່ສວນແຕງເນາະພີ່ນ້ອງ ສວນແຕງບ້ານຫາດດູ ບ້ານຫາດດູ ໂອກາດເນາະ ບ້ານຫາດດູ ບ້ານໂອກາດພີ່ນ້ອງ ເມືອງຄົງເຊໂດນ ແຂວງສາລະວັນເນາະ. ມື້ນີ້ເຮົາມາຫຼິ້ນ ອັນ ຮື້ຟື້ນຄວາມຫຼັງ ທີ່ບ່າວນ້ອຍເຈີ ອັນ ຄູ່ຮັກຕອນນະ ຊ່ວງແຕ່ຄາວແຕ່ກີ້ເນາະ ຄູ່ຈິ້ນກັບນ້ອງຕາຍ. ສະບາຍດີ ສະບາຍດີແດ່ຕິ ສູ່ເຈົ້າຫາ. ສະບາຍດີ ສະບາຍດີເດີ ເອົາແຕ່ຢອກບັກນ້ອຍ. ມື້ນີ້ພາກັນມາຫຼິ້ນພີ່ນ້ອງ ມານັ່ງຫຼິ້ນ ມາກະຮູ້ສຶກວ່າຕົວເອງເຖົ້າແຮງໆ ພີ່ນ້ອງ. ມາອັນນີ້ ມາແນວປີນີ້ແບບວ່າ ເອົາໂລດ ເອົາໂລດ ຮູ້ສຶກແບບວ່າຕົວເອງເຖົ້າອີ່ຫຼີ ເພາະວ່າມານີ້ເຫັນແຕ່ເດັກນ້ອຍຕະເປາະຕະແປະເນາະ ແບບ ເຖົ້ານີ້ຍອມຮັບຊະສູ. ຕອນຢູ່ບ້ານຄືຈັ່ງວ່າບໍ່ເຖົ້າປານນີ້ນະ ແບບມາແນວນີ້ແບບວ່າຮູ້ສຶກວ່າເຖົ້າແຮງ. ຕັ້ງແຕ່ພຸ້ນ ຄັນແຕ່ກ່ອນເນາະ ແຕ່ກີ້ເຮົາມານະ ຕອນນະອາຍຸບ່າວສຸກໜ້າຈະປະມານ 20 ປີ 21 ປີມັ້ງ ແຕ່ກ່ອນ. ອັນນັ້ນຄົມ ພວກອ້າຍອາກອຍກໍມາເນາະ ເອີຍ ຕອນຊ່ວງນັ້ນກໍມາ ຕອນນັ້ນເນາະ ແບບວ່າຕອນຄູ່ຈິ້ນເກົ່າອ້າຍເຜິ້ງຫັ້ນເດ້. ລາວເຄີຍມາບໍ່ ອ້າຍເຜິ້ງ? ເອີ ອ້າຍເຜິ້ງກໍມາ ມາກັບສາວຕາແຕ່ຄາວແຕ່ກີ້ນະ. ໂອ້ໂຫ ເຄີຍມານີ້ເຄີຍມາ. ເອີ ພີ່ນ້ອງ ເຮົາກໍຊິເມືອກ່ອນບາດນີ້ ພາກັນເມືອບາດນີ້ພີ່ນ້ອງ. ມາແບບ ແຕ່ກີ້ຄືຈະແບບວ່າມ່ວນສົດຊື່ນໄປນຳເນາະ ແຕ່ວ່າມາຮອບນີ້ຮູ້ສຶກແບບວ່າເຖົ້າມາກ ແກ່ມາກ. ອັນນີ້ເຮົາຂ້າມນ້ຳມາເນາະພີ່ນ້ອງ ເຮືອບ້ານເພິ່ນຈະປະມານນີ້. ເອົາ ມັນກໍຄັກຕໍ່ເຮືອບ້ານເພິ່ນນີ້. ບໍ່ຫັກຕິນີ້? ຫັກ ຫັກເຮັດໃໝ່. ເອີ ນະ ຫັກເຮັດໃໝ່ ແມ່ນລະນະ. ເຮືອຂາດແບບບ້ານເຮົາເນາະ. ໂອ້ຍ ບໍ່ໄດ້ຫັກປານນັ້ນເນາະ ເນາະ. ເຮັດຈັ່ງໃດຊະ? ກະສຸກໄດ້ຢູ່ ເອີ. ຍິງຊ້າຍມັນຈູບ. ອັນນີ້ບ້ານອີ່ຫຍັງ ໂອກາດເນາະ ຕັນດຽວ ເອີ ບ້ານຕັນດຽວບໍ? ໂອກາດກໍໂອກາດ. ກູຖາມວ່າໂອກາດ ມັນຄືວ່າບ້ານໂອກາດຊະ ກູເວົ້າວ່າ ໂອ້ຍ ບ້ານຕັນດຽວເນາະ ນີ້ເນາະ ບ້ານຕັນດຽວ ເອີ. ຕົວນີ້ຄືບ້ານຫາດດູບໍ? ເອີ ຝັ່ງເຂົາຫາດດູ ຝັ່ງນີ້ຫາດດູ ຝັ່ງນີ້ໂອກາດ. ເອີ ຝັ່ງນີ້ຕັນດຽວ. ເອີ ຝັ່ງນີ້ຕັນດຽວ. Sorry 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 ເກີ ຄັກໄວ້ເຮືອນບ້ານລາວ. ສະພາບແຕ່ລະຄົນເນາະ ທີ່ມາຫຼິ້ນເນາະ ພີ່ນ້ອງ ກໍຊິປະມານນີ້ແຫຼະ ມາຮື້ຟື້ນຄວາມຫຼັງ ແຕ່ຄາວເປັນບ່າວສ່ຳນ້ອຍເດ້. ໃຜເຄີຍມາກັບຜູ້ສາວແດ່? ຜູ້ໃດເຄີຍພາຜູ້ສາວມາຢູ່ນີ້? ອີຕີບໍ່ເຄີຍມາຫາຜູ້ບ່າວຢູ່ນີ້ແມ່ນບໍ່? ບໍ່ແມ່ນ ແຕ່ກີ້ມຶງມາກັບອີອາເລື້ອຍໆ. ມາຢູ່ແຕ່ບໍ່ມີຜູ້ບ່າວ. ອຸ້ຍ ມຶງມາຫາຜູ້ບ່າວຢູ່ນີ້ ຜູ້ບ່າວນະ. ຈະພາຜູ້ບ່າວມາ ບໍ່ໄດ້ມາຫາຜູ້ບ່າວຢູ່ນີ້. ບໍ່ ເອີ ພາຜູ້ບ່າວມາຫຼິ້ນຢູ່ນີ້. ເອີ ສາວຕີເພິ່ນກໍເຄີຍໝານຢູ່ນີ້ຢູ່ໃດ໋ ພາຜູ້ບ່າວມາ. ແຕ່ວ່າດຽວນີ້ຄືຊິບໍ່ໝານແລ້ວເນາະ ຕີເນາະ ເຖົ້າແຮງເນາະ. ມາຮອດນີ້ເອີ້ນຜູ້ສາວມາກິນເບຍຈົນເຂົາບໍ່ແນມ. ຂະຫຍັນພໍ່ດຸ ລຸງໜ້ອຍ ລຸງໜ້ອຍໄດ້ແຮ່ງເຖົ້າກວ່າກູ. ເຂົາວ່າມັນເປັນອ້າຍກູໄດ໋ ບັກນ້ອຍໆເນາະ. ສະແດງວ່າກູ ເອີ ກໍຍັງໜຸ່ມຢູ່ຊະ. ເຂົາວ່ານ້ອຍເປັນອ້າຍບ່າວສຸກໄດ໋ພີ່ນ້ອງ. ໃຊ່ ອີ່ຫຼີ ເອີ ນີ້ຄືຕອກຢ້ຳແລ້ວ. ໂອ້ ໂຄດເຫຼື້ອມຕາເດ້. ອັນນີ້ທ່າເຮືອບ້ານເພິ່ນ ແບບທ່າເຮືອບ້ານເຮົາແຕ່ກ່ອນເນາະ ຕີບເນາະ ຕອນໃນຄາວບໍ່ທັນໄດ້ເທຄອນກຣີດ. ໂອ້ ໃນນີ້ເຈື່ອນອັນນີ້ເນາະ ເປັນຕາຢ້ານອີ່ຫຼີເຮືອນຫຼັງນີ້ ດິນເຈື່ອນນະ. ແຕ່ກ່ອນເຮັດກັນເຈື່ອນ ແຕ່ວ່າມັນບໍ່ຢູ່. ນີ້ຄັກເວີຍ ຄ່າເຮືອຄົນເທົ່າໃດນີ້? ຄົນເທົ່າໃດລະ? 5,000 ໄປກັບ. 5,000 ໄປກັບ. ເອີ ຖືກກວ່າບ້ານເຮົາອີກເນາະ. ບ້ານຂ້ອຍນີ້ແຮ່ງເອົາແພງກວ່າເຈົ້າ. ເອົາເລັ່ງຂຶ້ນເບິ່ງຫັ້ນ. ທ່າສັ້ນໆ ແລ້ວບ້ານເພິ່ນ. ໂອ້ ຄັກເວີຍ. ໂອ້ ສັ່ນເປັນສັ່ນເນາະ ສັ່ນແຮງອີ່ຫຼີ. ຍາມຝົນນີ້ຄືຊິທ່ຽວຍາກເນາະອ້າຍເນາະ. ໂອ້ ຂ້ອຍເຫັນບ້ານຂ້ອຍແຕ່ຄາວອີກຄືກັນ. ໂອ້ ເອົາລົງ ຜູ້ໃດເບຣກບໍ່ກິນ. ມີຄົນອັນນີ້ກາຍເຮືອຢູ່ບໍ່? ມີອັນໃດບາງເທື່ອ ມີແລ້ວເນາະ ແຕ່ວ່າມັນໃຈເກີນນະຄົນເລີຍ. ໂອ້ ຄັກເວີຍ ຜູ້ໃດເບຣກບໍ່ກິນນີ້ມີສິດກາຍເຮືອເຕີບແລ້ວນີ້. ໂອ້ ໂພນ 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 ຄັກອີ່ຫຼີພີ່ນ້ອງ. ບ້ານເພິ່ນກໍຊິເປັນແບບບ້ານບ່າວສຸກເລີຍເນາະ ຟີລແບບດຽວກັນ ແຕ່ວ່າບ້ານເພິ່ນນັ້ນຊິບໍ່ມີສະພານຂ້າມນະພີ່ນ້ອງ ບໍ່ມີສະພານໄມ້ໄຜ່. ອັນນີ້ກໍເປັນແມ່ນ້ຳເຊໂດນຄືກັນເດີພີ່ນ້ອງ ແມ່ນ້ຳສາຍດຽວກັນກັບບ້ານບ່າວສຸກຫັ້ນແຫຼະ ແຕ່ວ່າບ້ານເພິ່ນນີ້ຊິຢູ່ສູງກ່ອນບ້ານບ່າວສຸກເນາະ. ມື້ນີ້ເຮົາຊິໄປຊື້ກຸ້ງພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈດີລ້ຽງອີກແລ້ວພີ່ນ້ອງເອີຍ ຜູ້ເກົ່າຜູ້ເດີມອີກແລ້ວ ພີ່ໂກະ ອັກຄະລິນ ເພິ່ນລ້ຽງອາຫານເຢັນອີກແລ້ວພີ່ນ້ອງເອີຍ. ຮອບກ່ອນເພິ່ນກໍລ້ຽງໝູກະທະ ມື້ນີ້ເພິ່ນຊິລ້ຽງອາຫານທະເລ. ເພິ່ນຖາມວ່າຢາກກິນຫຍັງ ເພິ່ນວ່າ ບ່າວສຸກກໍເລີຍວ່າ ໂອ້ຍ ເພິ່ນໃຫ້ຫຼາຍ ບ່າວສຸກກໍເກງໃຈເນາະ ແຕ່ວ່າກໍເລີຍວ່າ ໂອ້ ຢາກກິນກຸ້ງ ກໍເລີຍວ່າກິນຊະ. ອັນນີ້ເຮົາຝາກລົດໄວ້ນີ້ເນາະພີ່ນ້ອງ. ທາງນັ້ນກໍຈະເປັນຝັ່ງແບບວ່າເຂົາປູກບັກແຕງຫັ້ນນະ ສວນແຕງ. ໄປ ມື້ນີ້ຊິເມືອຊື້ກຸ້ງ ມື້ນີ້ມີ FC ຜູ້ໃຫຍ່ໃຈດີລ້ຽງອາຫານແລງອີກແລ້ວ ພີ່ໂກະ ອັກຄະລິນ ພີ່ໂກະ ຜູ້ເກົ່າຫັ້ນແຫຼະ ທີ່ເພິ່ນລ້ຽງອັນນັ້ນ ໝູກະທະເຮົາຫັ້ນແຫຼະ. ໂກະໃຈດີເນາະ ລ້ຽງຕະຫຼອດ. ຂ້ອຍຈົນເກງໃຈລາວ ລາວລ້ຽງຫຼາຍເທື່ອນະ ເດືອນນີ້ນະ. ໝູກະທະກໍໄດ້ກິນ ທີ່ລາວເໝົາໄສ້ກອກເອື້ອຍຫັ້ນເດ້. ອີຫຍັງອັນ ເໝົາໄສ້ກອກແລ້ວກະ ໂອ້ ອັນນີ້ນຳ ຝາກລົດ ເພິ່ນຝາກ ເຮົາຝາກລົດໄວ້ນຳເພິ່ນເນາະ ຄັນລະ 5000 ຫຼື 10000 ນີ້ ບໍ່ຕິບ ນ້ອຍໃຈເນາະ. ໂອ້ຍ ອັນນີ້ຄືພາໄປຫາ ບັນຍາກາດປະມານນີ້ເດີພີ່ນ້ອງ ຟີລແບບນ້ຳເຊໂດນ ແລ້ວກະປູກຜັກປູກສວນທາງລຸ່ມຫັ້ນນະ ທາງແຄມເຊນະ ງາມເນາະ ເປັນບັນຍາກາດດີຢູ່. ກໍເສຍຢ່າງດຽວຄືແບບຄົນບໍ່ຄ່ອຍຫຼາຍເນາະພີ່ນ້ອງ ມັນເປັນແຫຼ່ງທ່ອງທ່ຽວແບບຊາວບ້ານຫັ້ນນະ ບໍ່ຄ່ອຍມີນັກທ່ອງທ່ຽວແບບຜູ້ອື່ນມາ ສ່ວນຫຼາຍມີແຕ່ຄົນພື້ນທີ່ເຂົ້າມາຫຼິ້ນມາອັນນີ້ກັນເນາະພີ່ນ້ອງ. ແຕ່ວ່າບັນຍາກາດຟີລແບບບ້ານໆເລີຍ ບ້ານຕັນດຽວ ອັນນີ້ບ້ານໂອກາດ. ຕອນນີ້ບ່າວສຸກກໍມາເອົາກຸ້ງພີ່ນ້ອງ ຖ່າຍຄລິບໄປສຽງບໍ່ດັງ ເປັນອີ່ຫຍັງມັກສຽງບໍ່ດັງພີ່ນ້ອງເອີຍ. ເຮືອນບ່ອນເຂົາເຈົ້າເອົາຂອງມາແຕ່ໄທເນາະພີ່ນ້ອງ ຊິເປັນອາຫານທະລົງທະເລ ຂອງປຽກຂອງແຫ້ງເນາະ ມີເບິດ ເຂົາເຈົ້າຂ້າມໄປເອົາຢູ່ອຸບົນມາຂາຍຕະຫຼາດພີ່ນ້ອງ. ເຮົາກໍສັ່ງກຸ້ງ 4 ໂລພີ່ນ້ອງເອີຍ ໂລໜຶ່ງ 260 ບາດພີ່ນ້ອງ ເປັນເງິນໄທ ເງິນລາວ 170,000 ກີບພີ່ນ້ອງ. ກຸ້ງອັນນັ້ນ ກຸ້ງຂາວພີ່ນ້ອງ ບ່າວສຸກສັ່ງ 4 ໂລ. ຂອບຄຸນເດີ. ປາດ ທາງຂີ້ດິນກັບພີ່ນ້ອງເອີຍ ກະໂລງກະເລງກະໂລງ. ນີ້ຍາມຝົນກໍແບບລົມເນາະ ຍາມແລ້ງກໍຂີ້ດິນໄງເປັນໄງ. ໂອ້ ເຢີເຢີ ຢູ່ບ້ານນອກຄອກນາຄັກເນາະ ບ້ານນອກ ບ້ານນອກ ບ້ານນາ. ເຖິງແລ້ວ ເຖິງແລ້ວ. ຫອຍສຸກງົວເດ້ຫະ ມັນຕ່ຳ ມັນແລ່ນອອກເດ້ຫະ ຄ່ອຍໆ ຄ່ອຍໆ. ຜູ້ຢ້ານຄືຫຍັງນີ້ ກັບຂົວກັບງົວນີ້ ມັນເຄີຍ. ບັນຍາກາດດີເດີພີ່ນ້ອງ. ໂອ້ ບັນຍາກາດດີມາກພີ່ນ້ອງ. ບັນຍາກາດຍາມຄ່ຳ ຕາເວັນຕົກ ໂອ້ ໂຫເນາະ. ມັນສົດຊື່ນ. ວິວມັນໄດ້ ບັນຍາກາດມັນດີ. ຕາເວັນຕົກພູ ແລ້ວກໍແບບຂົວງາມໆ. ໂອ້ຍ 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 ຜູ້ບ່າວປົບກ້ອງ ຜູ້ບ່າວປົບກ້ອງ. ໄປຮອດເຮືອນແລ້ວພີ່ນ້ອງ. ໄປພີ່ນ້ອງ ບ່າວສຸກຊິອອກໄປປັ່ນຈັກກະຍານຕໍ່ເນາະ. ດຽວຊິປັ່ນໄປຫຼິ້ນບ້ານນາໄນມື້ນີ້ ຂຶ້ນບໍ່ນໍ? ໂອ້ ນີ້ ໂອ້ ຂັບຈັກກະຍານມືດຽວ ປັ່ນຂຶ້ນອັນນີ້. ໂອ້ ຂຶ້ນເສີຍ. ດຽວຊິອອກໄປຫຼິ້ນກັບນ້ຳຄິງກ່ອນ ກ່ອນມືດເນາະ. ປັ່ນລົດຖີບມາຊິຮອດໜ້າໃນແລ້ວພີ່ນ້ອງ. ອອກກຳລັງກາຍມື້ທີສອງເນາະ. ຊື້ລົດມາ ຊື້ຈັກກະຍານມາ ບໍ່ທັນໄດ້ມາອອກກຳລັງກາຍເລີຍ ແຕ່ດົນລະ. ບ່າວສຸກຂີ່ປັ່ນຈັກກະຍານແຕ່ຄາວຍັງນ້ອຍພຸ້ນ ເຄີຍປາມືຈັ່ງຊີ້ແຫຼະ ຕອນຍັງນ້ອຍເນາະ. ອັນ ແບບວ່າຕອນຍັງນ້ອຍອັນຂີ້ດື້ຫັ້ນນະ ປັ່ນຈັກກະຍານແລ້ວກະຮຽນປາມືສອງມືຈັ່ງຊີ້ ໂອ້ຍ ເຄີຍປາແລ້ວກະແບບຊຽນຫັ້ນນະ ແລ້ວກະເລີຍແບບ ຕອນຍັງນ້ອຍເຄີຍແບບລົ້ມໄຫຼປາມືນີ້ ແລ້ວກະລົ້ມພຸ້ມ ເຂົ່າແຕກສອກແຕກເນາະ. ເອົາລະ ໂອ້ຍ ປັບເກຍກ່ອນ ປັບເກຍກ່ອນ. ຮອດແລ້ວ. ໂອ້ ສະບາຍດີ. ໃສແຂ້ວໂປ່ງຫຼືວະ? ແຂ້ວມາເບິ່ງນະ. ແມ່ຫຼິ້ນກັບຫຼານ. ໂອ້ ສາມຄົນມາຢືນຮຽງກັນ ມາຢືນຮຽງກັນ. ສະບາຍດີພ້ອມກັນ. ສະບາຍດີປ້າລຸງ ພ້ອມກັນ. ສະບາຍດີປ້າລຸງ. ຍັງລິງລິງ ລິງລິງກ່ອນ. ເອົາພ້ອມກັນ. ເອົາ ໜຶ່ງ ສອງ ສາມ. ສະບາຍດີປ້າລຸງ. ສະບາຍດີປ້າລຸງ. ໂອ້ ກິນຫຍັງຫັ້ນນະ ຄືແບບເຕັມປາກ ກິນຫຍັງ? ໃສແຂ້ວໂປ່ງແລ້ວ. ຊິໄດ້ດັດແຂ້ວແລ້ວໝໍນີ້ນະ ຢ້ານໄດ້ດັດແຂ້ວແທ້ໆ. ບໍ່. ພໍ່ດອນຈະໄປໃສ? ບໍ່. ໄປເມືອນະ ໄປເມືອນະ. ໄປເອົານ້ຳເຢັນມາໃຫ້ ເອົາກິນນະໄປ. ສາຍປ່ານມາຫຍັງ ສາຍປ່ານ? ໃຫ້ນ້ຳຄິງໄປເອົາກໍໄດ້ ສາຍປ່ານ. ໂອ້ ມື້ນີ້ເຮົາປັ່ນມາໄກເຕີບ ເຮົາຈົນປວດເບິດຂາ ມາຫຼິ້ນເຮືອນອ້າຍ ປັ່ນມາອັນນີ້ຊື່ໆລະ. ດຽວໃຫ້ເອື້ອຍໄປຊື້ອັນນັ້ນເລີຍກ່ອນ. ນີ້ບ້ານນາໃນພີ່ນ້ອງ ຫ່າງຈາກບ້ານບ່າວສຸກປະມານ 15 ຫາ 7 ກິໂລ. ພາກັນເຮັດຫຍັງຫັ້ນນະ? ລ້ຽງງົວບໍ? ຜູ້ສາວລ້ຽງງົວພີ່ນ້ອງ. ເອົາ ບາຍບາຍກ່ອນ ບ່າວຊິມາໃສ. ບາຍບາຍ. ຈຸບລະນະ ຈຸບລະນະ ຈຸບລະ. ຫຼານສາວເພິ່ນສາມຄົນພີ່ນ້ອງ ຜູ້ໃຫຍ່ ຜູ້ກາງ ຜູ້ນ້ອຍ. ພໍ່ໃຫຍ່ມາແຕ່ໃສ? ມາແຕ່ນາ. ເຮົາມາແວະຫຼິ້ນ ມາປັ່ນຈັກກະຍານຫຼິ້ນ ມາແວະກິນນ້ຳເນາະ. ສະບາຍດີ. ອັນນີ້ພໍ່ເຖົ້ານ້ຳຄິງ ມາແຕ່ນາແຊງ ມາແຕ່ນາແຊງ. ງາມແລ້ວບໍ່ເຂົ້າຫັ້ນ? ງາມແລ້ວເວີຍ ຄຸຍສອດເປັນເລີຍ. ເຂົ້າບ່າວນ້ອຍຫາກະປົງ. ໄປ ດຽວເຮົາຊິເມືອກ່ອນພີ່ນ້ອງ. ຮອດບ້ານແລ້ວພີ່ນ້ອງ ພໍດີຄ່ຳເນາະ ອອກໄປປັ່ນຈັກກະຍານ ໄປປັ່ນລົດຖີບ ໄປຮອດນາໃນພຸ້ນ ມັນເລີຍຄ່ຳແດ່. ມາຮອດເຮືອນແລ້ວພີ່ນ້ອງ. ຕັ້ງແຕ່ຊື້ມາພວມໄດ້ປັ່ນສອງເທື່ອເນາະ ສອງເທື່ອນີ້ແຫຼະ ສອງມື້ ເມື່ອວານນີ້ກັບມື້ນີ້ ກຳລັງເອົາໄປປັ່ນພີ່ນ້ອງ ອອກກຳລັງກາຍ ໄປຮອດນາໃນ ແລ້ວມາຮອດເຮືອນນະພີ່ນ້ອງ. ປັ່ນລວມເບິດ 13 14 ກິໂລພີ່ນ້ອງ ກະໄວຢູ່ຄັນເຮົາປັ່ນແຮງ. ມື້ນີ້ເຮົາຊິມາເຮັດອັນນັ້ນກິນພີ່ນ້ອງເອີຍ ເຮັດກຸ້ງກິນທະເລ ເຮັດກຸ້ງທະເລກິນເນາະ. ຂອບຄຸນພີ່ໂກະຫຼາຍໆເດີ. ສາຍປ່ານຂອບຄຸນລຸງໂກະໄວ້. ສະບາຍດີ. ມື້ນີ້ພີ່ໂກະລ້ຽງອາຫານເຢັນອີກແລ້ວພີ່ນ້ອງ. ຂອບຄຸນຫຼາຍໆເດີ ພີ່ໂກະລ້ຽງອາຫານ. ເພິ່ນລ້ຽງຫຼາຍຢ່າງເລີຍພີ່ນ້ອງ. ອັນນັ້ນ ມື້ນັ້ນກໍລ້ຽງໝູກະທະ ມື້ນັ້ນກໍອຸດໜູນໄສ້ກອກ ລ້ຽງທຸກຢ່າງ ຫຼາຍຢ່າງກະອີ່ມ. ຂໍໃຫ້ຢູ່ດີມີແຮງ ມີຄວາມສຸກເດີ ໃຫ້ອາຫານ ຂໍໃຫ້ພີ່ຖືກຫວຍເດີ. ແມ່ນ. ຖືກຫວຍລາງວັນທີໜຶ່ງ. ສາຍປ່ານເອົານະ ມາໃຫ້ບ່າວຊີມໜ່ອຍ ເອົານະ. ເອົາໃຫ້ບ່າວຊີມເບິ່ງແຊບຢູ່ບໍ່ນີ້. ເອົາ ບໍ່ ໃນຖົງດີ ຊິເກັບອັນນີ້ ອັນນັ້ນມາກິນ. ອັນນີ້ເພິ່ນໄກ່ຫຍັງເກາະ ໄກ່ ອັນນັ້ນ ອີຫຍັງ ທີ່ເອື້ອຍບ່າວສຸກເຮັດ ໄກ່ຈໍ ໄກ່ ໄກ່ປັອບ ໄກ່ປັອບ. ບໍ່ບອກຂ້ອຍວ່າປູກຫຼາຍ ມັນຊື້ຜັກມາໜ້ອຍດຽວ ຂ້ອຍກໍບໍ່ຈັກເລີຍ. ພໍດີແລ້ວ ທຳ ສະບາຍດີພີ່ນ້ອງ. ກໍມັນເຫຼືອກັບອັນນີ້ ໄກ່ປັອບເມນູໃໝ່ຢູ່ແມ່ ຊ່ອງແມ່ນ້ຳຄິງ ເຮັດອາຊີບໃຫ້ນ້ອງໄຜ່. ໃຫ້ນ້ອງໄຜ່ມີຂອງຂາຍ. ພີ່ສະໃພ້ບ່າວສຸກເພິ່ນຊິຂາຍອາຫານພີ່ນ້ອງ ຈະຂາຍຕະຫຼາດ ໃຫ້ພໍ່ໄດ້ໃຫ້ນ້ອງມີອາຊີບ ຂ າຍເສື້ອຜ້າມັນ ເພື່ອຊິໄດ້ທຶນໄດ້ກຳໄລ. ເລີຍໃຫ້ມັນນອກ ເພິ່ນຂາຍຂອງກິນເສີມນຳ. ເອົາເສື້ອຜ້າລົງນຳ ຂາຍເສີມຈັກໜ້ອຍ. ບັນຍາກາດຢູ່ເຮືອນຍາມແລງພີ່ນ້ອງ ເຮືອນເຮົາເປັນຕາຢູ່ຂຶ້ນຫຼາຍເລີຍເນາະ. ໃຜເອົາຖັງຂີ້ເຫຍື້ອມາໄວ້ຢູ່ຫັ້ນ? ມັນບໍ່ງາມ ມາອອກໄປບ່ອນໃໝ່ ເບິ່ງຕິ ມັນໄກຫຼາຍ ມັນອັນນີ້ເລີຍ. ໄກກໍຍ່າງໄປນີ້ແຫຼະ ມັນບໍ່ງາມ. ມັນຈັກຈະໄດ້ຖັງຂີ້ເຫຍື້ອ ມັນກໍບໍ່ງາມຄືເກົ່າ ຜູ້ເອົາໄວ້ບ່ອນຫັ້ນແຫຼະ. ເບິ່ງຕິ ມັນຈັກຈັ່ງໃດ. ບ່ອນຖິ້ມກໍໄປຖິ້ມຢູ່ພຸ້ນເນຍ ບ່ອນເກົ່າຫັ້ນແຫຼະ ບ່ອນຫັ້ນແຫຼະ ຖິ້ມຫຍັງກໍຍ່າງໄປຖິ້ມ. FC ເພິ່ນວ່າບ້ານບ່າວສຸກໜ້າຢູ່ຂຶ້ນຫຼາຍ ເພິ່ນວ່າ ເອົາມາເຮັດອັນນີ້ກໍໜ້າຢູ່ຂຶ້ນອີ່ຫຼີພີ່ນ້ອງ. ກໍແບບມີຕັ່ງມີໂຕະຕົວນີ້ນຳເນາະ ກໍເລີຍແບບໜ້າຢູ່ຂຶ້ນ ມັນແບບເປັນສັດເປັນສ່ວນຫັ້ນນະ. ຄ່ອຍໆປັບປຸງໄປເນາະພີ່ນ້ອງ. ໄປ ຄລິບນີ້ກໍຊິເບິດພຽງສ່ຳນີ້ເດີພີ່ນ້ອງ. ຂອບຄຸນພີ່ໂກະມາກໆ ຂອບຄຸນຫຼາຍໆຄັບພີ່. ຂໍໃຫ້ພີ່ຢູ່ດີມີແຮງ ຖືກຫວຍເດີ. ໄວ້ເບິ່ງຄລິບຕໍ່ໄປເນາະພີ່ນ້ອງ. ບ່າວສຸກຊິແຍກເປັນຄລິບຕ່າງຊະ ຄລິບທຳອາຫານແລ້ວກໍກິນເນາະ. ເຈີກັນໃໝ່ຄລິບໜ້າ ບາຍບາຍ.